ສະບາຍດີ, ມື້ນີ້ທາງຊ່ອງອ້ອມແອນບຸນຈະມານຳສະເໜີເມນູຂອງຫວານເນາະ. ໂຕນີ້ຈະເປັນສ່ວນປະສົມຕ່າງໆ. ມື້ນີ້ຈະພາທຸກຄົນມາເບິ່ງຂັ້ນຕອນການເຮັດເຄັກນ້ອຍເນາະ ວ່າຊິເປັນແນວໃດເນາະ. ມາເບິ່ງຕາມວິດີໂອເລີຍເດີ. ຫຼັງຈາກທີ່ເຮົາປັ້ນເສັດເປັນທີ່ຮຽບຮ້ອຍເນາະ ກໍຈະໄດ້ມາໜ້າຕາແບບນີ້ເລີຍເນາະ. ແລ້ວກໍນຳມາໃສ່ກ່ອງທີ່ເຮົາໄດ້ກະກຽມໄວ້ກ່ອນໜ້ານີ້ເນາະ. ໃສ່ໄປເລື້ອຍໆຈົນເສັດເປັນທີ່ຮຽບຮ້ອຍແລ້ວ ກໍນຳໄປອົບໃນຕູ້ອົບເຄັກອີກເທື່ອໜຶ່ງເນາະ. ເປັນແນວໃດ ມາເບິ່ງກັນເລີຍເນາະ. ຫຼັງຈາກເຮົາອົບເສັດເປັນທີ່ຮຽບຮ້ອຍເນາະ ກໍຈະໄດ້ມາປະມານນີ້ເລີຍ. ໜ້າຕາມັນກໍຈະປະມານນີ້ເລີຍເນາະ. ຫຼັງຈາກທີ່ອົບແລ້ວ ແລ້ວກະນຳມາປະໄວ້ໃຫ້ມັນເຢັນກ່ອນເນາະ. ຫຼັງຈາກນັ້ນແລ້ວກະນຳມາແຕ່ງທາງໜ້າມັນເນາະ, ແຕ່ງຕາມໃຈຄົນມັກເລີຍ, ຕາມສະໄຕຂອງໃຜຂອງມັນເລີຍເນາະ. ແຕ່ງໄປເລື້ອຍໆເນາະ ຈົນກວ່າແລ້ວເນາະ. ຫຼັງຈາກທີ່ແລ້ວແລ້ວກະເອົາຝາຄອບມາປິດເນາະ ແບບນີ້ແຫຼະເນາະ. ຈະໄດ້ປະມານນີ້ເລີຍ. ມາຮອດນີ້ກະຊິມີແຕ່ສ່ຳນີ້ໄດ໋ທຸກຄົນ. ມີແຕ່ຝາກຕິດຕາມຊ່ອງເຮົາໄວ້ແດ່ເດີ. ຈະມີການອັບເດດການເຮັດແນວກິນຕ່າງໆຕະຫຼອດເນາະ. ຂໍຂອບໃຈ.